ພໍດີພໍເລີຍນະ ພໍດີເປະເລີຍແມ່ນບໍ່? ໂດຍ ເປະເລີຍ ເຫຼືອແຕ່ເສດເລັກນ້ອຍ. ຕົວນີ້ແມ່ນຂອງບັນໄດບໍ່? ຕົວນີ້ແມ່ນບັນໄດ ບ່າວວຽງເອີຍ. ເອົາຜູ້ໄລ່ມາລົງປູເຮືອນນີ້ກໍພໍດີຄັກແທ້ ເນາະ. ໂດຍ ຕັດແມ່ນເຫຼືອແຜ່ນສຸດທ້າຍເລີຍ ແຜ່ນສຸດທ້າຍແບບເປະເລີຍນີ້ເນາະ. ໂດຍ ຊຽນເກີນ. ຄັກໆໆໆເດີນີ້ເນາະ ເນາະ. ໂດ ເອົາ ທາງນີ້ກໍໄດ້ ຜູ້ເນາະ ເປະເລີຍນີ້ກໍໄດ້. ໂອ້ ອັບເດດເບິ່ງ ນີ້ພີ່ນ້ອງເອີຍ ຄອກແບ້ເຮົາ ສວຍງາມ. ມື້ວານນີ້ທາງແມ່ເພິ່ນໂທມາຫາວ່າເປັນຈັ່ງໃດວ່າຊັ້ນ ຄອກແບ້ໄດ້ ບ່າວຈິດເອີຍວ່າຊັ້ນ ລູກເອີຍວ່າຊັ້ນ ຂຶ້ນໄດ້ເລີຍເນາະ. ໂດຍ ໂອ້ ແໜ້ນຄັກປານຫຍັງບາດນີ້. ໂອ້ ກໍມີຢູ່ດອກ ຄົນມາຈາວຂາຍ ມີບໍ່? ໂດຍ ແບ້ຫຍັງ? ໂຕໜຶ່ງ ແບ້ແມ່ມານແລ້ວ ແບ້ແມ່ມານແຫຼະ. ເທົ່າໃດນະ? ປະມານ 2 ລ້ານດອກ ເບິດແມ່ມັນເລີຍ. ເບິດແມ່ບໍ່? ໂດຍ ທາງນ້ອງຄິດວ່າແນວໃດຊະ? ທາງພໍ່ກໍວ່າໂອເຄຢູ່ເພິ່ນວ່າ. ຢູ່ໃສເດ? ນາເປັນອັນນັ້ນ ຜົວຂອງເອື້ອຍໝາຍນີ້ ເພິ່ນຢາກຂາຍອອກ. ຫາເພິ່ນຢາກໄດ້ຢູ່ກໍເອົາ ເປັນຫຍັງລະເຮົາ ເອົາແລ້ວເນາະ. ເອົາ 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 ຄັນໄດ້ລູກມາກໍໜ້າຊິປະມານຈັກສອງສາມນີ້ແຫຼະ ເພາະວ່າມັນເປັນແບ້ໃຫຍ່. ເອົາເນາະ ແບ້ແມ່ມານຊັບ ເອົາແລ້ວນ້ອງເອີຍ. ໂດຍ ເອົາມາໜ້ອຍດຽວກໍໄດ້ລູກແລ້ວ. ແບ້ແມ່ມານແລ້ວເພິ່ນວ່າ. ເຮົາກໍຫັກອອກບາດນີ້ ຫັກອອກຢູ່ໃນສ່ວນເປົ້າໝາຍຂອງເຮົາບາດນີ້ຫັ້ນນະ. ໂດຍ ໂຕ ຟັງເບິ່ງເດີ ຖ້າແມ່ລາວຊິເບິ່ງຢູ່ບໍ່ເນາະ ຄລິບນີ້ກໍໄດ້. ແມ່ເອີຍເນາະ ຫາແບ້ແມ່ມານເນາະ. ໂດຍ ແບ້ແມ່ມານ ໂຕລະເທົ່າໃດເກາະ? 2 ລ້ານ. 2 ລ້ານ ເອົ້າ 2 ລ້ານເດີເນາະ. ພໍຊື້ບໍ່ເນາະ? ຫາກສັງເກດວ່າພໍຊື້ຢູ່ຕິ? ໂດຍ ເພາະວ່າມັນເປັນແບ້ໃຫຍ່ແລ້ວ ບາງທີມັນໄດ້ລູກອອກມາກໍໜ້າຊິປະມານສອງຫຼືສາມໂຕນີ້ແຫຼະ. ມັນຊິໄຄກວ່າແບ້ຫົວສາວເນາະ. ໂດຍ ແບ້ຫົວສາວນີ້ມັນຊິປະມານໜຶ່ງເນາະ ໂຕໜຶ່ງ ອັນນີ້ປະມານ ໜ້າຊິປະມານສອງຫຼືສາມ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ຢູ່ທີ່ບ້ານນ້ອງຖ້ວຍທອງເນາະ ມາເບິ່ງກ່ອນພີ່ນ້ອງເນາະ ວ່າເປັນຈັ່ງໃດ ອັບເດດເບິ່ງກ່ອນ ມີຫຍັງແດ່ຄົງເຫຼືອເດີພີ່ນ້ອງເດີ ມີຫຍັງແດ່ທີ່ບໍ່ພໍ ເຫຼືອເທົ່າໃດເນາະ ບໍ່ພໍເທົ່າໃດວ່າຊັ້ນຫັ້ນນະພີ່ນ້ອງເອີຍ. ພຸ້ນ ທາງນ້ອງຖ້ວຍທອງ ສະບາຍດີ. ໂດຍ ສະບາຍດີ. ວ້າຍ ມື້ນີ້ຢຸດງານບໍ່ມື້ນີ້? ບໍ່ ແລ້ວຈະບໍ່? ແລ້ວແລ້ວນີ້. ໂດຍ ແລ້ວແລ້ວ. ໂອ້ຍ ຍັງເທົ່ານີ້ບໍ່ຊາຍນັ້ນ? ໂດຍ ພໍຢູ່ເນາະ? ພໍຢູ່ ປູຄັນໄດ. ປູຄັນໄດກໍພໍ. ໂດຍ ເອົາ ພີ່ນ້ອງເອີຍ ປູນເຮົາຍັງເທົ່ານີ້ບໍ່? ໂດຍ ໂດຍ ຄັກແທ້ນີ້. ເອົ້າ ນ້ອງຈ້ອຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ໄປໃດບ່າວວຽງ ຄັກບໍ່? ຢາແນວຈັ່ງໃດ? ກະວ່າໄດ້ຢູ່ບໍ່? ບໍ່ພໍດອກ. ບໍ່ພໍບໍ່? ໂດຍ ເພີ່ມອີກແມ່ນບໍ່? ແມ່ນ. ເອົ້າ ບ່າວວຽງ ສະບາຍດີເດີ ສະບາຍດີ ສະບາຍດີ. ໃຊ່ເຮົາເລື່ອງເບິດຂ້າງໃນເລີຍ. ໂດຍ ພໍດີພໍເລີຍນະ ພໍດີເປະເລີຍແມ່ນບໍ່? ໂດຍ ພໍດີເປະເລີຍ. ເຫຼືອແຕ່ເສດເລັກນ້ອຍ. ຕົວນີ້ແມ່ນຂອງບັນໄດບໍ່? ຕົວນີ້ແມ່ນບັນໄດ ບ່າວວຽງເອີຍ. ເອົາຜູ້ໄລ່ມາລົງປູເຮືອນນີ້ກໍພໍດີຄັກແທ້ ເນາະ. ໂດຍ ຕັດແມ່ນເຫຼືອແຜ່ນສຸດທ້າຍເລີຍ ແຜ່ນສຸດທ້າຍແບບເປະເລີຍນີ້ເນາະ. ໂດຍ ຊຽນເກີນ. ຄັກໆໆໆເດີນີ້ເນາະ. ງາມໆ ພີ່ນ້ອງເອີຍ. ແຕ່ຍັງເຫຼືອແຕ່ວ່າຢາແນວ ຍັງຢາແນວ ເນາະ. ໂດຍ ກັບກີດລ່ອງປູນລ່ອງຫຍັງມັນນີ້ແຫຼະ. ໂຕນີ້ເດ້ຊະ ເຮົາຊິເຮັດແນວໃດວະໂຕນີ້ ໂຕຂ້າງໆມັນນີ້ ຕິດຂອບຂ້າງບໍ່ ຫຼືວ່າເອົາສີທາເອົາ ຫຼືວ່າເປັນແນວໃດ ບ່າວວຽງເຈົ້າວ່າ? ກໍແລ້ວແຕ່ທາງງົບຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ເນາະ ເພິ່ນ ແມ່ນ ເອົາມາເປັນໃສ່ແບບເປັນສີກໍງາມຄືກັນ ເປັນສີກໍງາມເນາະ. ໂດຍ ແບບໃດກໍໄດ້ ແບບໃດກໍໄດ້ເນາະ. ໂດຍ ແຕ່ເບິ່ງອັນນີ້ນ້ອງຖ້ວຍທອງ ແຕ່ວ່າຢູ່ໃນແບບນີ້ນະ ເຮົາຈິກແບບໃດໃສ່ໂຕນີ້ ມັນເປັນຂອງແບບນີ້ ແມ່ນ ເອົາປູນກໍໄດ້ ເອົາປູນບໍ່ ຫຼືວ່າຈັ່ງໃດ? ນີ້ເຕັມເລີຍ ຈະແນວ ທາກໍໄດ້. ໂອ້ ເອົາຢາແນວທາກໍໄດ້ເນາະ. ໂດຍ. ໂອ້ ໄດ້ເອົາສີແລ່ນເອົາກໍໄດ້ເນາະ. ແມ່ນ. ອີງຕາມພີ່ນ້ອງເນາະ ອີງຕາມທັງ ປະສົມຢາແນວແບບໜຽວໆ ແລ້ວກໍລີດເອົາເລີຍກໍໄດ້. ແມ່ນບໍ່? ໂອ້ ຢາແນວໃສ່ກໍໄດ້ເນາະ. ຄືແບບນີ້ນະ ບໍ່ມີບັນຫາປານໃດເນາະ. ໂດຍ. ບໍ່ມີບັນຫາປານໃດພີ່ນ້ອງເອີຍ. ປໍ ໂຕເປະເລີຍຕິນ້ອງ. ໂດຍ. ປໍ ບໍ່ມີເຫຼືອເລີຍ ບໍ່ໃຫ້ເຫຼືອຈັກແຜ່ນເລີຍນີ້ເນາະ. ໂດຍ. ໂອ້ຍ ເບິ່ງແດ່ພີ່ນ້ອງເອີຍ ເບິ່ງແດ່. ໄດ້ແຕ່ມື້ວານນີ້ບໍ່? ໂດຍ. ປູນເຮົາກໍຍັງຊ່ຳນີ້ ປູນກໍ. ແມ່ນ. ປໍ ໂຕປູນ 20 ສອບ. ໂອ້ ເນາະ ຄິດວ່າຊິເຫຼືອຫຼາຍເນາະ. ໂດຍ. ມາເບິ່ງໂຕນີ້ພີ່ນ້ອງເອີຍ ບາດນີ້ເຫັນບໍ່? ໂອ້ ຄັກໆໆ ເປະເລີຍອັນນີ້ເນາະ. ໂດຍ. ງາມໆໆ ນ້ອງຊະລາເດ້? ເພິ່ນກໍເຂົ້າຊິນອນນຳພໍ່ເດ້. ໄປນຳພໍ່. ໂດຍ. ໂອ້ ເອົາໆ ພີ່ນ້ອງເອີຍ ເພິ່ນໄປວຽກບໍ່? ໂດຍ. ເອົາຊັ້ນພີ່ນ້ອງເອີຍ ຈັ່ງໃດກໍໄດ້ ດຽວຊິອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໃນເລື່ອງເຮືອນນີ້ແຫຼະເນາະ. ໂດ ເອົາໆ ທາງນີ້ກໍໄດ້ ຜູ້ເນາະ ເປະເລີຍ ອັນນີ້ກໍໄດ້. ໂດຍ. ມີແຕ່ຢາແນວເທົ່ານັ້ນເນາະ ບາດນີ້ເນາະ. ເອົາຢາແນວ ເອົາຢາແນວມາໃສ່ພີ່ນ້ອງເອີຍ. ປະມານເທົ່າໃດວະ ສັງແກ້ວວ່າປະມານແປດເນາະ ແປດອັນເນາະ. ໂດຍ. ປະມານແປດອັນ ທາງສັງແກ້ວວ່າ ເອົາແປດອັນເພິ່ນວ່າ ພີ່ນ້ອງເອີຍ. ຮຽບຮ້ອຍເດີພີ່ນ້ອງເດີເນາະ ສວຍງາມ ສວຍງາມ. ໂດຍ. ກະໃນເລື່ອງແບ້ນີ້ແຫຼະບາດນີ້ເນາະ. ໂດຍ. ຊິມາເວົ້າເລື່ອງແບ້ນຳແດ່ພີ່ນ້ອງເອີຍ ມື້ນີ້ນະ ແລ້ວເບິດແລ້ວເນາະ ຄອກແບ້ເນາະ. ແບ້ ຄອກແບ້ກໍແລ້ວແລ້ວ. ຄອກແບ້ກໍແລ້ວເບິດແລ້ວໄດ໋ພີ່ນ້ອງເອີຍ. ບັນໄດກໍເຮັດ ບັນໄດກໍເຮັດຄັກແລ້ວ. ໂດຍ. ໄປໆ ເຮົາອອກມາພີ້ມາ. ມາ ມາພີ່ນ້ອງເອີຍ ວ່າຊິເວົ້ານຳກັນກັບທາງນ້ອງໄຊຫຼ້າ ທາງຊ່າງແກ້ວຢູ່ເລື່ອງແບ້ຫັ້ນນະພີ່ນ້ອງເອີຍ ວ່າຊິເຮັດຈັ່ງໃດດີວ່າຊັ້ນ. ເດີ ໄປແຕ່ເຊົ້າພຸ້ນບໍ່? ໂດຍ ເຈົ້າເພິ່ນກໍມາແລ້ວ. ບໍ່? ເປັນວຽກ ເພິ່ນແລ່ນໄປເປີດບັນຊີ ແລ່ນໄປເປີດບັນຊີ. ເອົ້າ ຍັງບໍ່ໄດ້ເຮັດບໍ່ຊັ້ນ? ເພິ່ນເລີຍເປີດບັນຊີໃໝ່ບໍ່? ເອົ້າ ຫາກເຄີຍມີແລ້ວເນາະ. ໂດຍ. ນ້ອງຊະລານະ ແລ້ວກໍດຽວວ່າເຮັດຢູທູບແຫຼະ ວ່າເຮັດແຕ່ເຫິງແລ້ວຫັ້ນນະ. ເພິ່ນເຮັດບັນຊີແບບໃດ? ບໍ່ຈັກ. ໂອ້ ໃຊ້ເວລາຢູ່ເດ້ພີ່ນ້ອງເອີຍເນາະ. ປາໂຕ ໜານຜັກບໍ່ນີ້? ໂດຍ. ໜານຜັກເນາະ. ໄປນະ ແບ້ບໍ່? ລາວຂຶ້ນໄປເອົາໝາກກະຖິນມາກິນກໍຕາມບໍ່ຮູ້. ໂອ້ ໂອ້ ອັບເດດເບິ່ງ ນີ້ພີ່ນ້ອງເອີຍ ຄອກແບ້ເຮົາ ສວຍງາມ. ມື້ວານນີ້ທາງແມ່ເພິ່ນໂທມາຫາວ່າເປັນຈັ່ງໃດວ່າຊັ້ນ ຄອກແບ້ໄດ້ ບໍ່ຈິດເອີຍວ່າຊັ້ນ ລູກເອີຍວ່າຊັ້ນ ຂຶ້ນໄດ້ເດ້ເນາະ. ໂດຍ. ໂອ້ ແໜ້ນຄັກປານຫຍັງບາດນີ້. ໂອ້ ເອົາ ນັ່ງໆໆ ໂອ້ຍ ຄົນຂຶ້ນກ່ອນແບ້ໄດ້ມານີ້ເນາະ. ໂດຍ. ຄົນຂຶ້ນກ່ອນແບ້. ນີ້ມາອີກຈັກໜ່ອຍ ເກີບ ເອົາມາພີ້ ມາພີ້ກໍໄດ້. FC ເພິ່ນ ໂອເຄ ຈັ່ງຊັ້ນແຫຼະແມ່ເນາະ. ເຮີ້ຍ ອັນນັ້ນຖ້າແມ່ເດ້ ຢູ່ເຮືອນນອກບໍ່? ແມ່ເພິ່ນໄປນາມື້ນີ້. ໄປນາບໍ່? ໂດຍ. ພໍກ່ຽວໄດ້ເຂົ້ານະ? ຊິພໍແລ້ວ ຊິພໍແລ້ວ. ໂດຍ ເຮົາຖ້າຝົນ ຟັງຟ້າເບິ່ງຝົນກ່ອນ. ຟັງຟ້າຟັງຝົນ ຈັ່ງເອົາໄປກ່ຽວ. ໂອ້ຍ ພີ່ນ້ອງເອີຍ ມື້ວານນີ້ຈ້າງຄົນກ່ຽວເຂົ້າ ຮຳເລີຍ. ໂອ້ ຄຶດອຸກຢູ່ນີ້ພີ່ນ້ອງເອີຍ ຫຼາຍຈັບເນາະ. ໂດຍ. ຫຼາຍຂະໜາດພີ່ນ້ອງເອີຍ. ບັດທີນີ້ນະ ບໍ່ຈິດເອງ ເລື່ອງແບ້ເດີພີ່ນ້ອງເດີເນາະ ເລື່ອງແບ້ນະ ບໍ່ຈິດເອງນະ ເວົ້າກັບໝູ່ເນາະ ກັບໝູ່ນະ ມັນ ເພິ່ນບອກວ່າມີ ແຕ່ວ່າຊ່ວງບໍ່ຈິດຖາມຕອນນັ້ນ ມັນ ເຂົາເຈົ້າພ້ອມເດ້ ເຂົາເຈົ້າພ້ອມຊິຂາຍເດ້. ໂດຍ. ບັດນີ້ເຂົາເຈົ້າພ້ອມຊິຂາຍ ພ້ອມຊິຂາຍແລ້ວ ເຮົາບັດຍັງບໍ່ທັນໄດ້ພ້ອມແບ້ ພ້ອມຄອກເນາະ. ໂດຍ. ເຂົາເຈົ້າກໍເລີຍຂາຍກ່ອນ. ໂດຍ. ເພາະວ່າທາງເຂົາເຈົ້ານະ ເອົາແບ້ມາ ຮັບແບ້ມາແຫຼະ ເອົາຫຼາຍໆໂຕເປັນ 100 ໂຕນະ ແຕ່ລະຊຸດ ແຕ່ລະຊຸດນະພີ່ນ້ອງເອີຍ. ບັດນີ້ເຂົາກຳລັງລົງໄປເອົາອີກວ່າຊັ້ນຫັ້ນນະ. ໂດຍ. ບັດນີ້ກໍຍັງບໍ່ຮູ້ພີ່ນ້ອງເອີຍວ່າຊິມື້ໃດອີກ ແຕ່ເພິ່ນວ່າໄວໆ ກໍເລີຍແບບວ່າ ເຮົາກໍແນວໃດເຂົາກໍຂາຍສົ່ງຢູ່ແລ້ວເນາະ. ໂດຍ. ເຮົາກໍລອງຫາ ລອງຄິດເບິ່ງ ປຶກສາກັນທາງນີ້ເບິ່ງ. ໂດຍ. ຄັນວ່າທາງນ້ອງສີທອງຮູ້ບ່ອນໃດກະບອກກັນເນາະ. ໂດຍ ບອກກັນ. ຢູ່ມັນຄອກແບ້ເນາະ ມັນຢາກລ້ຽງແລ້ວພີ່ນ້ອງເອີຍ. ນັ້ນແຫຼະ. ກະທັງໝູ່ກະ ບໍ່ຈິດເອງກະບອກເລີຍ ເຂົາກະວ່າອົດເອົາ ອົດເອົາ ວ່າຊັ້ນ. ໂດຍ ບໍ່ຈັກອົດເນາະ ລາງເທື່ອລາງທີພັດເຮົາມີເຮົາກະເອົາເນາະ. ແມ່ນ ຄັນເຂົາເອົາມາ ເຮົາເອົາແລ້ວກະໃຫ້ເຂົາໄປສົ່ງໄປ ເຂົາສົ່ງໄປຫວຽດເລີຍ. ໂດຍ ແຕ່ວ່າຂໍອະນຸຍາດນຳທະຫານ ພີ່ນ້ອງເອີຍ ທະຫານເຂົາເຈົ້າແບບວ່າຮັບແບ້ນະ ຮັບແບ້ຫຼາຍໂຕ ເທື່ອລະ 100 ໂຕພຸ້ນແຫຼະ. ໂດຍ ບາດອັນນ່າ ເພິ່ນເອົາຂຶ້ນມາແລ້ວ ເຮົາໄປເລືອກເອົາເອງໂລດ ອັນນັ້ນຫັ້ນນະ. ບັດນີ້ນະ ເຂົາສົ່ງອອກຈາກຫວຽດນາມໄປຫວຽດນາມນະ ເຂົາເຈົ້າສົ່ງໄປຫວຽດນາມແລ້ວ ບັດນີ້ເຂົາກຳລັງລົງໄປເອົາວ່າຊັ້ນ ລົງເອົາທາງໃຕ້ພຸ້ນແຫຼະນ້ອງເອີຍ. ໂດຍ ລົງໄປເອົາຢູ່ທາງໃຕ້ ແຕ່ເຂົາກໍບອກຢູ່ດອກ ຄຳວ່າແບ້ມານະ ໄປເລືອກເອົາ ຊິເອົາໂຕໃດໂຕກໍບໍ່ຢ້ານແບບນີ້ນະ. ໂດຍ ມັນຫຼາຍແບບນີ້. ແມ່ນ ເພາະວ່າຊຸດກ່ອນນະ ເຮົາເອົາບໍ່ທັນ ເຂົາສົ່ງໄປຫວຽດກ່ອນ. ແມ່ນ ກໍເລີຍວ່າ ເອົ້າ ຢ້ານວ່າທາງນ້ອງໆເພິ່ນ ຄັນວ່າມີຢູ່ທາງນີ້ກໍລອງຫາເບິ່ງເນາະ. ໂດຍ ຄັນວ່າຍັງຫາບໍ່ໄດ້ກໍລໍຖ້ານັ້ນແຫຼະເນາະ. ແມ່ນ ອັນນີ້ກໍມີຢູ່ດອກ ຄົນມາຈາວຂາຍ. ມີບໍ່? ໂດຍ ແບ້ຫຍັງ? ໂຕໜຶ່ງ. ແບ້ແມ່ມານແລ້ວ. ແບ້ແມ່ມານແຫຼະ. ໂດຍ ເທົ່າໃດນະ? ປະມານ 2 ລ້ານດອກ ເບິດແມ່ມັນເລີຍ. ເບິດແມ່ບໍ່? ໂດຍ ທາງນ້ອງຄິດວ່າແນວໃດຊະ? ທາງພໍ່ກໍວ່າໂອເຄຢູ່ເພິ່ນນະ. ຢູ່ໃສເດນີ້? ນາເປັນອັນນັ້ນ ຜົວຂອງເອື້ອຍໝາຍນີ້ ເພິ່ນຢາກຂາຍອອກ. ຫາເພິ່ນຢາກໄດ້ຢູ່ກໍເອົາ ເປັນຫຍັງລະເຮົາ ເອົາແລ້ວເນາະ. ແມ່ນ ເອົາ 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 ເອົາ. ຄັນໄດ້ລູກມາກໍໜ້າຊິປະມານຈັກສອງສາມນີ້ແຫຼະ ເພາະວ່າມັນເປັນແບ້ໃຫຍ່. ເອົາເນາະ ແບ້ແມ່ມານຊັບ ເອົາແລ້ວນ້ອງເອີຍ. ໂດຍ ເອົາມາໜ້ອຍດຽວກໍໄດ້ລູກແລ້ວ. ໄດ້ແມ່ມານແລ້ວເພິ່ນວ່າ. ເຮົາກໍຫັກອອກບາດນີ້ ຫັກອອກຢູ່ໃນສ່ວນເປົ້າໝາຍຂອງເຮົາບາດນີ້ຫັ້ນນະ. ໂດຍ ໂຕ ຟັງເບິ່ງເດີ ຖ້າແມ່ລາວຊິເບິ່ງຢູ່ບໍ່ເນາະ ຄລິບນີ້ກໍໄດ້. ແມ່ເອີຍເນາະ ຫາແບ້ແມ່ມານເນາະ. ໂດຍ ແບ້ແມ່ມານ ໂຕລະເທົ່າໃດເກາະ? 2 ລ້ານ. 2 ລ້ານ ເອົ້າ 2 ລ້ານເດີເນາະ. ພໍຊື້ບໍ່ເນາະ? ຫາກສັງເກດວ່າພໍຊື້ຢູ່ຕິ? ໂດຍ ເພາະວ່າມັນເປັນແບ້ໃຫຍ່ແລ້ວ ບາງທີມັນໄດ້ລູກອອກມາກໍໜ້າຊິປະມານສອງຫຼືສາມໂຕນີ້ແຫຼະ. ມັນຊິໄຄກວ່າແບ້ຫົວສາວເນາະ. ໂດຍ ແບ້ຫົວສາວນີ້ມັນຊິປະມານໜຶ່ງເນາະ ໂຕໜຶ່ງ. ອັນນີ້ປະມານ ໜ້າຊິປະມານສອງຫຼືສາມ ຄັນທ້ອງມັນໃຫຍ່ອັນນີ້. ສອງກັບສາມນີ້ແຫຼະເນາະ ປະມານນີ້. ໂດຍ ໂຊກດີກໍສາມເນາະ. ແມ່ນ ບັດເທື່ອໆທີ່ມັນໄດ້ສອງໂຕ ບັດ ໄດ້ສອງ ຮອບນີ້ ຮອບໜ້າມັນໄດ້ສາມ. ກໍເອົາ ກໍເອົາເດີ ເຮັດໄດ້ຊະເນາະ. ໂດຍ ຟັງເບິ່ງ ຖ້າແມ່ລາວໄດ້ເບິ່ງຄລິບນີ້ ລາງເທື່ອທີ່ຖ້າແມ່ໂທມາຫາເນາະ. ໂດຍ ໂທມາຫາ ທັງໄດ້ຄຸຍກັນໄດ້ລະວ່າກັບທາງແມ່? ແມ່ນ ເພິ່ນໄດ້ຄຸຍກັນແລ້ວ ເມື່ອຄືນນີ້ເພິ່ນກໍໂທມາຢູ່ ແຕ່ເພິ່ນກໍຄືວ່າຊິຝາກເງິນມາໃຫ້ທາງນີ້ ຫາຊື້ແບ້ນຳວ່າ ເພາະວ່າ ວ້າວ ເນາະ ທາງອ້າຍຊາດລະ. ຢູ່ ອ້າຍບໍ່ຈິດວ່າຄ່າກ່ຽວເຂົ້າ. ເພິ່ນຝາກມາທາງນີ້ໃຫ້ຫາທາງພີ້ນຳ ຫາທາງນີ້ນຳເນາະ. ໂດຍ ເອົາ ດີຄືກັນເນາະ. ໂດຍ ດີຄືກັນ ດີຄືກັນ. ທາງພໍ່ນ້ອງ ອັນນັ້ນ ອ້າຍຫຼ້າກໍລົງໄປເອົາເງິນອັນນີ້ແຫຼະ. ໂອ້ ພໍໄດ້ ຊິມາເບິ່ງແບ້ໂຕນີ້ແຫຼະ. ຫັ້ນເນາະ ຫັ້ນ. ເອົາ ສະແດງວ່າທາງພູດບໍ່ຈິດນີ້ເກັບໄວ້ກ່ອນຊະເນາະ. ໂດຍ ເກັບໄວ້ກ່ອນຊະ ກໍຍັງຄື ກໍຍັງເກັບໄວ້ຄືເກົ່າຫັ້ນແຫຼະ. ໂດຍ ກໍຕັ້ງໃຈໄວ້ຊື້ແບ້ຂອງທາງນ້ອງໆຫັ້ນແຫຼະເນາະ. ໂດຍ ຄັນວ່າທາງແມ່ເພິ່ນຝາກມາທາງນ້ອງໄຊລາວ່າ ໃຫ້ທາງນ້ອງໄຊລາໄປຊື້ແບ້ຢູ່ໃນສວນນີ້ ກໍເຮົາກໍຈັ່ງເບິ່ງກັນເນາະ. ໂດຍ ກໍຊາວບໍ່ຈິດກໍເຫັນດີນຳຢູ່ເນາະ. ແມ່ນ ຄັນວ່າເອົາໂຕນັ້ນມາກະ ເຮົາກໍໄດ້ໂລດເດ້ເນາະ. ແມ່ນ ເຮົາລ້ຽງຊື້ໂຕໜຶ່ງບັດໄດ້ກຳໄລເດ້ຫະ. ແມ່ນ ສອງໂຕ. ໜ້າຊິເລາະຫາຖາມເບິ່ງອີກຢູ່ ບ້ານນີ້ ທາງເບິ່ງ ຫາຊື້ບ່ອນລະໂຕໜຶ່ງສອງໂຕຫັ້ນແຫຼະ. ບໍ່ ຊ່ວງນີ້ບັດຂໍອະນຸຍາດນຳພີ່ນ້ອງເອີຍ ຂໍໂທດຂໍອະໄພທາງແມ່ນຳພ້ອມ ແບບວ່າເຮົາເລື່ອງເຂົ້າເລື່ອງນ້ຳນ້ອງເອີຍ. ແມ່ນ ຂໍໂທດຫຼາຍໆ ໂຕນີ້ ແມ່ນໆໆ ມັນຮອດຍາມວຽກແລ້ວເດ້. ແມ່ນໆ ຂໍໂທດພີ່ນ້ອງເອີຍ ໂຕນີ້ນະ ມັນຄືວ່າ ເອົາ ເດືອງກໍເດືອງດີເນາະ ເຂົ້າກໍໄດ້. ໂດຍ ຄັນບໍ່ເອົາບັດບໍ່ທັນຫັ້ນນະ ຄັນບໍ່ກ່ຽວມັນຊິງ່ອຍເບິດ. ແມ່ນ ກໍເລີຍວ່າ ເອົ້າ ກໍຊິພະຍາຍາມຫັ້ນແຫຼະ ຊິພະຍາຍາມແລ່ນ ແລ່ນໃຫ້ໄດ້. ກໍຄັນວ່າຍັງຊ້າຢູ່ກໍ ເຮົາກໍເກັບໄວ້ກ່ອນ ເງິນກໍໄດ້ເນາະ. ໂດຍ ມາແລ້ວບໍ່? ເຈົ້າແມ່ນຈັກ ແມ່ນໆ ແມ່ນຢູ່ແລ້ວເນາະ. ມາແລ້ວພີ່ນ້ອງເອີຍ ກະຊິຫາເຜື່ອໄວ້ເນາະ. ໂດຍ ຫາເຜື່ອໄວ້ ພໍອັນນ່າ ລາງເທື່ອລາງທີມັນມີກະດີໄປເນາະ. ໂດຍ ເອົ້າ ຄືມີລົດໃຫຍ່ ເອົາມາເລີຍບໍ່? ເພິ່ນສັ່ງຫຍັງ ສັ່ງຫຍັງຫັ້ນນະ? ຈັກແຫຼະ ເອົາຫຍັງຫັ້ນນະ? ໂອ້ ຫ້ວຍ ກໍດີວ່າເອົາແບ້ມາສົ່ງນະ ຫ້ວຍເນາະ ຄິດວ່າເອົາແບ້ມາສົ່ງຊັ້ນດອກ. ໃຜ? ລາວໃຜ? ເຂົ້າສານ. ໂອ້ ໃຊ້ຫຼັກລ້ານນຳໃຊ້ເບິດຖ້ວຍ ອັນນີ້ລະຫວາເນາະ ນີ້ແຫຼະ ເຮັດໄດ້ຊຸດດຽວນະ ໃຊ້ຫຍັງ ພຸ້ນ ອີພໍ່ໄດ້ສາວໄທ ອີພໍ່ດູ ອີພໍ່ໃຊ້ ລາວວ່າ ນີ້ຊຸດໜຶ່ງ ແລ້ວກໍໃສ່ອີກ ບໍ່ແມ່ນຢູ່ເຮືອນນະບ່າວໂຫຍເພັດບໍ່? ເຈົ້າຕາມມາປົດນະ ຢືມຫຼັກລ້ານເຂົ້າໄປເຮັດ. ເອົານ້ອງ ສະບາຍດີ ສະບາຍດີ ສະບາຍດີ. ຫາກໍມາແຕ່ເຊໂນ. ມາແຕ່ເຊໂນບໍ່? ໂດຍ ສັງເກດເດ້ ຢູ່ເຮືອນ ແວະເຮືອນ. ໂດຍ ແວະມາເຮືອນ ໄປກິນເຂົ້າ ກິນເຂົ້າບໍ່? ກິນເຂົ້າທ່ຽງ ກິນເຂົ້າທ່ຽງຫຼືເຂົ້າເຊົ້າບາດນີ້? ຍັງເຂົ້າເຊົ້າແລ້ວ ໄປແຕ່ເຊົ້າເນາະ. ຄັກແລ້ວບາດນີ້ເນາະນ້ອງ ທາງຂຶ້ນເຮົາ ໂອ້ ຕະປູເດີນີ້ເດີ. ເອົາລົງໃໝ່ ໃຊ້ບໍ່ສົ່ງເລີຍລະ. ເຂົາກຳລັງເຮັດກິນຢູ່. ຢາກຈັກຊຸດນະ ເອົາ 10 ຊຸດມາເລີຍ. ເອົາອີຫຍັງຫຼາຍ ເອົາຫຼາຍແທ້ຕິ. ອັນນີ້ເດ້ພີ່ນ້ອງເອີຍ ບໍລິເວນຄອກແບ້ສຳເລັດເນາະ ສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນັ້ນແຫຼະ ຕາມທີ່ທາງບໍ່ຈິດນະເວົ້າເລີຍພີ່ນ້ອງເອີຍເນາະ ມີແຕ່ ໄດ້ແຕ່ຊຸດດຽວເນາະ. ເອີບ ລະວັງເດີ ຍັງອີກອັນໜຶ່ງພຸ້ນ ຢູ່ພຸ້ນ ຕຳຫົວກັນໄດ້ເຮີ້ຍເນາະ ເຈັບຫຼາຍເຕີບໄດ໋ເດັກໄດ໋ນີ້ເນາະ. ເຈັບຫຼາຍເຕີບໄດ໋ເນາະ. ເອົາ ພີ່ນ້ອງເອີຍ ເຫັນບໍ່ແບ້ຢູ່ໄກເດີບໍ່? ຢູ່ເຮືອນເພິ່ນພຸ້ນ. ໂອ້ ຢູ່ນາເພິ່ນພຸ້ນ. ຂຶ້ນໄປຢູ່ແຖວນີ້ນະ. ຢູ່ນາເພິ່ນພຸ້ນ. ຍັງບໍ່ທັນອອກໄປເບິ່ງຊ້ຳ. ໂອ້ ວ່າຊິອອກໄປເບິ່ງຢູ່. ອອກມາເຈົ້າ ເພິ່ນວ່າເຈົ້າໃຫ້ຊື່ເນາະ. ໂດຍ ຍັງບໍ່ໄດ້ເຫັນຕົວຈິງວ່າຊັ້ນ. ແມ່ນ. ເອົາ ສາທຸ ພີ່ນ້ອງເອີຍ ລໍລຸ້ນລໍຊົມໄປນຳກັນ. ຄິດວ່ານ້ອງໄຊຫຼ້າສັ່ງແບ້ມາບໍ່ວ່າຊັ້ນ ໄວທັນໃຈແທ້ວ່າຊັ້ນເນາະ ສົມເພິ່ນຢາກໄດ້ອີ່ຫຼີວ່າຊັ້ນ. ຍັງພີ່ນ້ອງເອີຍ ຍັງໂຕຊາຍເນາະ ບາດນີ້ເນາະ. ຍັງຊາຍ ເລື່ອງບ້ານນ້ອງເສືອທອງນີ້ສຳເລັດໄປແລ້ວ. ເອົາ ພີ່ນ້ອງເອີຍ ຄືຊິແນວນີ້ແຫຼະ ເບິ່ງໄປນຳກັນ. ເລື່ອງປູນເຮົານີ້ຍັງສ່ຳນີ້ພີ່ນ້ອງເອີຍເນາະ. ເລື່ອງປູນເຮົານີ້ຍັງສີ່ສອບເນາະ. ປູນຍັງສີ່ສອບ. ເບິ່ງເດີເນາະ. ອອກໂລດແລ້ວເນາະ. ກໍຊິແລ້ວແລ້ວວ່າ ຍັງບໍ່ທັນແລ້ວບໍ່? ເອົາ ທາງຊ່າງ ແລ້ວແລ້ວ. ລາວເຮົາມີດອກບ່ອນລາວນອນບໍ່ທັນ ເອົາ ລາວກໍນອນຢູ່ໃນໄດ້ເນາະ. ເນາະ ຫາບ່ອນນອນໄດ້ເລີຍ. ເພິ່ນກໍໄດ້ ນອນຢູ່ນອກຢູ່ເນາະ. ເຂົາເຈົ້າຢືມ ເຂົາເຈົ້າຢືມ. ຢືມນ້ອງພອນ. ໂດຍ ໂດຍ ພີ່ນ້ອງເອີຍ ກໍຄືວ່ານ້ອງໄປເອົາແບ້ມານະ ສະດອກໄວແທ້ ເຫັນແລ້ວບໍ່ແບ້ນັ້ນນະ? ຍັງທັນມາແຊວເບິ່ງນີ້ແຫຼະ ເບິ່ງເຈົ້າຂອງລາວ. ນີ້ ມື້ນີ້ກໍຊິມາປຶກສາກັບທາງນ້ອງຫັ້ນແຫຼະ ເພາະວ່າໃນເລື່ອງແບ້ຫັ້ນແຫຼະ. ໂດຍ ເພາະວ່າໃຫ້ຫານຳຄືກັນຫັ້ນແຫຼະ. ຄັນວ່າທາງນ້ອງມີສ່ວນໃນການຊື້ກະຢູ່ໃນສ່ວນຂອງນ້ອງຊື້ເນາະ. ຄັນວ່າທາງອັນນີ້ກະທາງບໍ່ຈິດເອງກະຊິເບິ່ງທາງໝູ່ນຳ ຫຼືວ່າຄັນວ່າທາງນ້ອງມີກະ ສົມມຸດວ່າເງິນທາງນ້ອງເບິດກະ ເອົ້າ ອ້າຍເອີຍເນາະ ບອກກະໄດ້. ອັນນີ້ກະທາງແມ່ເພິ່ນຝາກມາໃຫ້ຢູ່ອ້າຍ. ວ່າຊິເຂົ້າໄປເອົາແຕ່ກະ ເປັນຈັ່ງໃດ? ບໍ່ໄດ້. ເປັນຈັ່ງໃດ? ນ້ອງອັນໃສ່ຊື່ຜິດບໍ່ໄດ້. ຜິດແບບໃດນະ? ຂຽນໂຕພາສາອັງກິດຜິດໜ້ອຍໜຶ່ງ. ບອກທາງແມ່ເພິ່ນນະ. ເພິ່ນໄປອັນເຂົ້ານຳແລ້ວເພິ່ນວ່າຊື່ຜິດ ວ່າຖອນບໍ່ໄດ້ ມີແຕ່ສົ່ງຄືນໃຫ້ລາວແກ້ຊື່ໃໝ່ ແລ້ວກະມື້ອື່ນເຂົ້າມາໃໝ່ແລ້ວວ່າ. ຊື່ນີ້ຄືທາງນ້ອງບອກທາງແມ່ ຫຼືວ່າແມ່ເພິ່ນເປັນຄົນພິມ? ນ້ອງຫຼ້ານີ້ບອກທາງແມ່ ຂຽນໃຫ້ທາງແມ່ເພິ່ນຜິດ. ໂອ້ ເພິ່ນພິມໃສ່ແລ້ວ ມາແລ້ວມັນບໍ່ຖືກວ່າ. ຕ້ອງໄດ້ແກ້ໄຂ ຂຽນຜິດຕົວໜຶ່ງ. ຕ້ອງໄດ້ແກ້ໄຂເນາະ. ໂດຍ. ອັນຕົວດຽວນະ ທຳມະດາມັນຕ້ອງ ມັນສົມບູນ ມັນຕ້ອງມີຕົວ B ນ້ອງຫຼ້າຂຽນຕົວ N. ໜ້ອຍໜຶ່ງກໍບໍ່ໄດ້ໃດ. ບໍ່ໄດ້ ບໍ່ໄດ້. ເຂົາເຈົ້າບອກວ່າ ໂອ້ ບໍ່ໄດ້ ເຂົາວ່າ ເຂົາບໍ່ໃຫ້ໂລດໃດອັນນັ້ນ. ເຂົາບໍ່ໃຫ້ ຕົວດຽວບໍ່ໄດ້ ເຂົາ ມີແຕ່ວ່າຂໍໂທດທາງແມ່ເພິ່ນນຳເນາະ. ໂດຍ ລົບກວນເພິ່ນໄປໄດ້ແກ້ຄືນອີກເນາະ. ເອົາ ເຮົາຄັ້ງແລກເດ້ ຊັ້ນດອກ ເວົ້າເຊີ. ຄັ້ງແລກອັນນີ້ກໍເຄີຍຄືກັນເດ້ ວ່າເອົາ ມັນເປັນແນວໃດ ເອົາເງິນຕົວນີ້ວະ. ເຄີຍຄືກັນ ບໍ່ຈິດເອງກໍໄດ້ ບອກເພິ່ນຄືກັນ ກະເພິ່ນກໍແກ້ໄຂໃຫ້ ກໍມີແຕ່ວ່າເຮົາກະພຸ້ນແຫຼະ ບັດມັນມາພຸ້ນແຫຼະເນາະ ເຮັດໄດ້ຊັ້ນ. ໂດຍ. ມີແຕ່ວ່າຄືບໍ່ຈິດວ່າຫັ້ນແຫຼະ ຄັນວ່າທາງນ້ອງຫາໄດ້ຫຼາຍເດ້ແບ້ເນາະ ສົມມຸດວ່າງົບມັນເບິດຢູ່ໃນສ່ວນຂອງທາງນ້ອງ ແລ້ວກະບອກທາງອ້າຍນຳເນາະ ອ້າຍກະ ໂດຍ ຊິເອົາເງິນຂອງທາງແມ່ເພິ່ນຫັ້ນແຫຼະ ໂດຍ ມາຈ່າຍເພີ່ມຫັ້ນແຫຼະ. ແຕ່ວ່າແບ້ແມ່ມານນະຍັງ ອັນນ່າ ເຫັນເພິ່ນເວົ້າຢູ່ ຫາກຍັງບໍ່ໄດ້ເຫັນເນາະ. ດີແລ້ວ ດີແລ້ວ. ໄປເບິ່ງວ່າເປັນຈັ່ງໃດ. ແມ່ນ ຄືແບ້ຂອງທາງອ້າຍວ່ານະ ເຂົາເຈົ້າເອົາມາເປັນຊຸດເດ້ ຊຸດລະ 100 ຊຸດລະ 100 ໂຕ. ເຂົາເຈົ້າຊິນຳອອກຈາກ ເຂົານຳໄປຫວຽດນາມ. ບັດນີ້ນະ ຊຸດຕອນອ້າຍຖາມນະ ເຂົາເຈົ້ານຳໄປກ່ອນແລ້ວ. ບັດນີ້ນະ ເຂົາຊິລົງໄປເອົາອີກ ລົງໄປເອົາຢູ່ທາງອັນນ່າ ປາກເຊ. ໂດຍ. ແລ້ວເຂົາເຈົ້າວ່າອີກບໍ່ດົນເດີວ່າຊັ້ນ ອີກບໍ່ດົນດຽວຊິອັນນ່າ ເອົາຂຶ້ນມາອີກ. ແຕ່ວ່າທາງອ້າຍພັດວ່າ ມັນຊິດົນສ່ຳໃດ ເຮົາກໍຫາຖ້າຊ່ຳຊາມັນຂຶ້ນມາເດ້ວ່າ ກໍວ່າມັນພໍ ເຮົາກໍຢ່າແຫຼະເນາະ ເຮັດໄດ້ຊະ. ໂດຍ. ສົມມຸດວ່າຊ່ຳຊາເພິ່ນເອົາແບ້ຂຶ້ນມາ ເຮົາຫາໄດ້ກ່ອນກະ ຫ້ວຍ ເຮົາກໍໄດ້ລ້ຽງກ່ອນເນາະ. ໂດຍ. ແບ້ໂຕເຂົາເຈົ້າມາ ເອົາມາເປັນຊຸດລະ 100 ໂຕ ລະ 100 ໂຕ ກໍໃຫ້ເຂົາເຈົ້າສົ່ງໄປຫວຽດນາມຊະ ເຮັດໄດ້ຊະເນາະ. ນີ້ເວົ້າ ນ້ອງຫາໄດ້ດອກວ່າເນາະ. ໂດຍ. ອັນຍາກ ຍາກຢູ່ ຄັນຢາກໄດ້ງ່າຍກໍມັນແພງຄືວ່າແຫຼະ. ແພງເນາະ. ຕາມນຳພໍ່ຄ້າເພິ່ນ. ໂອ້ ຄືຊິໄດ້ ຄືແບບນີ້ເດ້ເນາະ. ຄືແບບນີ້ແນ່ ຢາກຫາຊື້ແບບ ຫາຊື້ເອງວ່າຊັ້ນຊະ. ມັນຈະຖືກແນ່ ຊື້ນຳເພິ່ນ ໂອ້ ຄືວ່າແລ້ວເພິ່ນໄປໄກ ຫຼາຍບ້ານລາວກໍໄດ້. ບໍ່ຕິ ເພິ່ນ ບໍ່ຕິ ອ້າຍເອງກໍຊິລອງຫາເບິ່ງນຳພ້ອມເນາະ. ໂຕນ້ອຍ ລຸ້ນ 2 ລ້ານປາຍກໍໄດ້ ນ້ອຍກໍໄດ້. ແພງ ເຮົາແພງ ທົບເຄິ່ງ ກຳໄລ ໂອ້ຍ ບໍ່ຮູ້ນຳເພິ່ນ ຊິໄດ້ບໍ່ໄດ້ບໍ່ຮູ້ ໜ້າຈະແມ່ນຫຼາຍຢູ່ດອກ. ໄດ້ ໄດ້ເນາະ ໄດ້ ໄດ້. ຄັນບໍ່ໄດ້ເຂົາບໍ່ເຮັດດອກເນາະ. ແມ່ນ ເຂົາເຈົ້າຕ້ອງໄລ່ວ່າ ໂອ້ ນ້ຳມັນຂ້ອຍໄປຫາມານີ້ ວ່າຊັ້ນຫັ້ນນະ. ໜ້າຊິເບິດແລ້ວມັ້ງເນາະ. ພຸ້ນແຫຼະຊັ້ນ ມີແຕ່ເຮົາຄຸຍກັນແນວນີ້ແຫຼະນ້ອງເອີຍ ໂດຍ ເນາະ. ມີແຕ່ຈັ່ງໃດກະຈັ່ງວ່າກັນພີ່ນ້ອງເນາະ. ອີກເທື່ອໃນເລື່ອງເຮືອນຊານລານແປ້ນ ຝົນຕົກຮຳເຂົ້າມື້ວານນີ້ ໂອ້ຍ. ຕອນນີ້ກໍລຸຍຕາກຝົນໃນຂະໜົມຕົວທອງ ວ່າຊິຕິດຄັນໄດວານນີ້ຝົນຕົກເລີຍ ໂອ້ຍ ຢ່າກ່ອນ ເອົາແຕ່ຂ້າງໃນແລ້ວໝົດ. ຫາກພໍເນາະນ້ອງເນາະ ຊາຍນີ້ພໍເນາະ. ພໍ ພໍດີພໍເລີຍ. ພໍດີພໍ. ແຕ່ວ່າໃນເລື່ອງປູນນີ້ກໍ ພໍ ພໍເນາະ. ຊິເຫຼືອຢູ່ ພໍດີຈັບເສົາຈັບຫຍັງກໍໄດ້. ພໍຢູ່ໃນສ່ວນຂອງທາງນ້ອງຖືທອງເນາະ. ໂດຍ. ແຕ່ວ່າເລື່ອງນ້ອງໄຊຫຼ້ານີ້ເລີ່ມແລ້ວເນາະ ເລີ່ມໃໝ່. ໂດຍ ເລີ່ມໃໝ່. ກໍຄືວ່າແຫຼະພີ່ນ້ອງເອີຍເນາະ ເບິ່ງໄປຊະເດີພີ່ນ້ອງເດີເນາະ. ລໍລຸ້ນລໍຊົມເບິ່ງໄປນຳກັນ. ປຶກສາກັນ ຕົກລົງກັນຄັກແນ່ແລ້ວກັບທາງນ້ອງໄຊຫຼ້າມື້ນີ້ກໍໄດ້. ໄດ້ບໍ່? ຊິໄປອັນນີ້ກໍຢູ່ສີບໍ່? ອັນນີ້ໄດ໋ ຢູ່ພຸ້ນບ້ານນາທາດ. ໂອ້ ບ້ານພໍ່ ບ້ານນາທາດ. ບ້ານພໍ່ ພໍ່ນ້ອງຫຼ້າກໍຢູ່ບ້ານນາທາດ ພຸ້ນລະວະ. ໂດຍ. ໂອ້ ລົງທາງນັ້ນບໍ່ ອັນທາງສັງແກ້ວນະ. ໂອ້ ບ້ານນາທາດຫຼັກ 26. ໂອ້ ເຄີຍໄປຢູ່ເນາະ. ມາ ມາ ເຂົ້າມາ ບາດນີ້ກໍໄດ້. ແດດແລ້ວເນາະ. ໂອ້ ແດດຄັກແດດແນ່ແລ້ວພີ່ນ້ອງເອີຍ. ແດດເລີຍໄຄແນ່ດອກ ແດດຫຼາຍຊິຍ້ອງຢູ່ດອກ ເຂົ້ານີ້ນະພີ່ນ້ອງເອີຍເນາະ. ຈັກມັນຊິມາບໍ່ໄດ້ນີ້ ວ່າຊິກ່ຽວຢູ່. ໃກ້ແລ້ວບໍ່? ສຸກແລ້ວເຂົ້າ ມື້ນີ້ແຫຼະວ່າຊິອອກກ່ຽວຝົນ. ຊິອອກໄປເບິ່ງເນາະ. ມື້ຝົນ ມື້ນີ້ຟັງເບິ່ງຝົນກ່ອນວ່າ ເຂົ້າເຫຼືອງເບິດແລ້ວ ເຂົ້າກ່ຽວ. ໃຫ້ຢູ່ເນາະ ເບິ່ງເດ້ເນາະ ກ່ຽວກໍເບິ່ງນຳພ້ອມເດີ. ຫຼາຍຄື ກ່ຽວຫຼາຍຄືອ້າຍມື້ວານນີ້ແລ້ວ ມັນຈົນ ຈ້າງຄົນແດ່ເນາະ. ຈ້າງ. ເຄີຍເຫັນກັນໃນຄລິບຢູ່ ພໍແຮງວ່າ. ເບິດເລີຍນ້ອງເອີຍ ບໍ່ຢູ່ ໂອ້ຍ ວ່າປຽກ ຄຶດອຸກນຳຢູ່ຈັ່ງວ່າ. ພໍແຮງເພິ່ນຊິຫາເສີເຂົ້າເນາະ. ແມ່ນ. ຕາກໃຫ້ມັນແຫ້ງ. ຖ້າພໍລາວແລະເສີຖ້າ ສະເພາະລາວເສີຖ້າແລ້ວ ທາງອ້າຍກໍເລີຍວ່າ ອ່ະ ມາບອກທາງນ້ອງໄວ້ກ່ອນວ່າຊັ້ນຫັ້ນນະ. ນ້ອງຫຼ້າກໍເບິ່ງຄລິບຢູ່ ໂອ້ຍ ອ້າຍເພິ່ນຈ້າງຄົນກ່ຽວເຂົ້າ ຝົນຕົກມື້ນີ້ ພໍແຮງແລ້ວວ່າ. ຈ້າງຫັ້ນແຫຼະນ້ອງເອີຍ ບໍ່ຈ້າງ ເຮົາຢາກແລ້ວໄວເດ້ ເຮົານຳວຽກນຳງານເຮົາ ເຮົາກໍໄດ້. ແມ່ນແລ້ວ. ຄືຊິແລ້ວນີ້ ຢາກໃຫ້ທັງ ບໍ່ແລ້ວກໍເຮົາກໍພາວແລ່ນນຳວຽກເຮົາພ້ອມແຫຼະ. ນັ່ງລົງກໍໄດ້ເນາະ ນັ່ງລົງກໍໄດ້. ມີແຕ່ພາວເຮັດວຽກແລ້ວກໍໃຫ້ມັນແລ້ວ ແລ້ວກໍເຮັດກັບວຽກໜ້າທີ່ຂອງເຮົາ ຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ຊີ້ແຫຼະ. ໂດຍ. ແຕ່ວ່າໃນເມື່ອ ຄັນວ່າແບ້ເຮົາມີ ເຮົາກໍບໍ່ຍາກດອກເນາະ ເຮົາກໍຊິແລ່ນມາ ບໍ່ຍາກດອກພີ່ນ້ອງເອີຍ. ພຸ້ນແບ້ເນາະ ດຸດາດດຸດາດຢູ່ ບໍ່ໄດ້ເດ້ແບບນີ້ເນາະ ແບ້ນ້ອງຈ້ອຍເນາະ. ຂັບມາເຮືອນບໍ່ແຮງ. ແບ້ນ້ອງຈ້ອຍຄຸມເດີແຖວນີ້. ມີແຕ່ວ່າຫາໄປກ່ອນເນາະນ້ອງເນາະ. ໂດຍ. ຫາໄປ ຄັນວ່າໄດ້ກໍດີເນາະ. ໂດຍ. ຄັນວ່າແບ້ທາງນ້ອງໝາຍເພິ່ນວ່າແບ້ແມ່ມ່ານກໍ ໂອ້ ດີເດ້ ຄັນວ່າເພິ່ນຢາກຂາຍເນາະ. ໂດຍ. ລາວຂາຍກໍວ່າ ຄືວ່າຊິຊື້ໄດ ເພາະວ່າໄດເຂົາເພ. ໄດເພບໍ່? ໄດເພິ່ນເພ ຂາຍແບ້ຊື້ໄດເອົາ. ທາງຜົວເພິ່ນນັ້ນບໍ່? ໄດນ້ຳນັ້ນເດ້ ມັນຂໍໃສ່ນຳນ້ອງຈ້ອຍ. ໃສ່ນຳກັນກັບນ້ອງຈ້ອຍ. ໂດຍ. ໄດລາວເພ. ເອົາ ພີ່ນ້ອງເອີຍ ຄືຊິປະມານນີ້ແຫຼະເນາະ. ພຸ້ນກັບບ່າວວຽງເນາະ ມາແຕ່ເຊົ້າເນາະ. ມາແຕ່ເຊົ້າມື້ນີ້ກໍໄດ້. ມາສອງຄົນບໍ່? ກັບທັງເອື້ອຍຫັ້ນແຫຼະ ມີນາ. ມາພາກັນມານີ້ແຫຼະວ່າຊັ້ນ ມາອັບເດດກ່ອນ ແລ້ວກໍຊິໄປເຊີເຂົ້າ ໄປເຊີເຂົ້າກ່ອນນະ ຊ່ວງເຊົ້າໆເດ້ ຊ່ວງເຊົ້າໆກໍເລີຍວ່າ ແວະມາຫາທາງນ້ອງກ່ອນ. ໂດຍ. ມາປຶກສາມາບອກກັນກ່ອນວ່າຊັ້ນ ປະສານງານກັນແນວນີ້ແຫຼະວ່າຊັ້ນ. ແຕ່ວ່າທາງແມ່ເພິ່ນກໍເຂົ້າໃຈຢູ່ດອກ ເຮົາເອງກໍກ່ຽວເຂົ້າກ່ຽວນ້ຳເດ້. ແຕ່ວ່າເຮົາກໍ ຍາມວຽກເນາະ ຍາມວຽກ ແຕ່ມັນກໍຄືວ່າແຫຼະ ຍາດເອົາຢູ່. ແມ່ນເນາະ ກະ ໄປ ວ່າງກໍໄປ ວ່າງໆກໍ ຢາກໃຫ້ແລ້ວໄວໆຢູ່ບໍ່ຢູ່ ໂອ້ຍ. ໂດຍ. ທາງນີ້ກໍເລັ່ງສຸດຊິເລັ່ງ ສຸດຊິເລັ່ງຕິ. ໂດຍ. ເອົ້າ ຝົນຕົກບໍ່ໄດ້ຢູ່ໄດ້ເຊົາກັບນ້ອງເຂີຍທອງ ລຸຍ. ຕົກກະລຸຍເນາະ. ໂດຍ. ເພາະວ່າຢາກໃຫ້ມັນແລ້ວກໍຊິອອກໄປຫາກ່ຽວເຂົ້ານະ. ຄືກັນແລ້ວບາດນີ້ຕິ. ໂດຍ. ຍັງອີກຈັກຖົງ? ຮະ? ຍັງອີກຈັກຖົງເດີ? ຍັງບໍ່ທັນກ່ຽວຈັກຖົງ ບໍ່ໄດ້ກ່ຽວຈັກຖົງ. ເຮັດຈັກຖົງກໍ? ເຮັດນາສອງບ່ອນສາມບ່ອນ. ສອງສາມບ່ອນ. ຄົນເດ້ສະປານນີ້? ຄົນບໍ່? ຫຼາຍຢູ່ບໍ່? ເຮືອນນີ້ແຫຼະ. ຄົນໃນເຮືອນນີ້ຕິ? ນ້ອງຈ້ອຍ ເຄີຍກັນກໍກັບໄປພຸ້ນລະ ກັບໄປຢູ່ພຸ້ນແລ້ວລະ. ຊ່ອຍກັນເນາະ ແລ້ວກໍໂຈະວຽກທາງເຮືອນ ແລ້ວກໍພາກັນໄປພຸ້ນ ຄັນວ່າບໍ່ມີວຽກເຮັດກໍໄດ້ເນາະ. ໂດຍ. ໂອ້ ຄຳກ່ຽວເຂົ້າເອົາ ມັນກໍບໍ່ດົນປານໃດດອກ. ບໍ່ດົນກ່ຽວ. ບໍ່ຄືດຳເດ້. ບໍ່ຄືດຳ ກ່ຽວນະແປັບດຽວ. ແມ່ນ. ມັນສຸກຫຼາຍແຮງກ່ຽວໄວ ແປັບດຽວ. ຄືເຮົາ ສົມມຸດວ່າຊະ ເຮົາຢຸດຊະຈັກສອງສາມມື້ເນາະ. ໂດຍ. ຢຸດຊະຈັກສອງສາມມື້ ມັນກໍແລ້ວໃຫ້ເຮົາໂລດເດ້. ໂດຍ. ມັນກໍພາມາເຮັດວຽກເຮົາອີກແບບນີ້ນະ. ມັນບໍ່ຄືດຳເດ້ ດຳນີ້ຖ້າອີກເນາະ. ໂດຍ. ຖ້ານ້ຳຖ້າໃນ ດຶງ ມັນຫຼາຍຢ່າງ. ທັງໄຖ ທັງຄາດ ທັງລູກກ້າ ໂອ້ຍ. ເລື່ອງກ່ຽວນີ້ໄຄແນ່ເນາະ. ກ່ຽວຢ່າງດຽວ ມີແຕ່ມັດແລ້ວກໍຂົນເທົ່ານັ້ນ. ເລື່ອງກ່ຽວໄຄແນ່ພີ່ນ້ອງເອີຍ. ກະຄືຊິໄດ້ນີ້ມື້ດຽວໂລດນີ້ ເຫັນບໍ່? ຄຳລຳນີ້ຈ້າງມື້ດຽວບໍ່ແລ້ວເດ້. ບໍ່ແລ້ວ. ບໍ່ແລ້ວ ຄືທາງອ້າຍມື້ວານນີ້. ແລ້ວບໍ່? ແລ້ວເຂົ້າອັນນ່າ ເຂົ້າສຸກນັ້ນ. ຍັງເຫຼືອນາເຂົ້າງັນບັດນີ້. ເຂົ້າງັນນັ້ນເນາະ. ນານີ້ໂຈ້ຈັກສອງສາມມື້ກໍແລ້ວແລ້ວໂຕ. ເຫັນບໍ່? ບໍ່ໄດ້ຫຼາຍປານໃດ. ອັນຍັງວ່າກະໂດດເນາະ. ໂດຍ. ຢ່າມັນຢຸດຈັກສອງສາມມື້ວ່າຊັ້ນ. ແມ່ນ. ຢຸດຈັກສອງສາມມື້ຈັ່ງມາວຽກເຮົາວ່າຊັ້ນ. ໄຄຄວາມເດືອງທົ່ວທົ່ງນາເດ້ເນາະ. ໂດຍ. ແບບມັນງອຍມັນຫັກຕົກໃສ່ນ້ຳຄັກ. ອອກງອກມາຕໍ່ເດ້ເນາະ. ໂດຍ. ມັນຊິອອກງອກຕໍ່ເດ້. ອອກງອກຕໍ່ເລີຍພີ່ນ້ອງ. ຊິເປັນກ້າຕໍ່ແລ້ວບາດ. ຝົນມາຫຼ້າເນາະ ປີນີ້ເນາະ. ໂດຍ. ມາຫຼ້າ ຟ້າດັງນີ້ໄດ໋ ມັນກໍແຕກແລ້ວຟ້າ. ກັບມາຄຶດຕົງຊີ້ເດ້ນີ້ເນາະ ມັນຊິເບິດຟ້າເບິດຝົນແລ້ວ ຍັງຟ້າກ່ຽວຄົນຢູ່ເນາະ. ໂດຍ ຟ້າແຕກຟ້າຜ່າຢູ່. ຍາມນີ້ກໍມີ. ມັນບໍ່ຄືແຕ່ເກົ່າ ມັນເປັນຊ່ວງໜ້າຝົນໃໝ່ດອກແຕ່ເກົ່າ. ໂດຍ. ແຖວນີ້ກໍວ່າຝົນຕົກອີ່ຫຍັງນະ ເຂົາຢາກຢ່າໄດ ໋. ຢ້ານບໍ່? ຫຼິ້ນແບບຫຼິ້ນໂທລະສັບ ບໍ່ກ້າມີໃຜຫຼິ້ນ. ຢ້ານເນາະ. ປິດເບິດ. ໂອ້. ເຂົາຢ້ານເດ້ ເພາະວ່າມັນເຄີຍຕະຫຼອດ ເນາະ. ແມບໆ ບາດດຽວນີ້ເນາະ. ໂດຍ ປີນັ້ນກໍບ້ານນ້ອງຫຼ້າ. ມີອີກ? ນີ້ແຫຼະ ແຖວນີ້ແຫຼະ. ແຖວນີ້ໂດຍຕິ. ມັນໂລ່ງບໍ່ນ້ອງແຖວນີ້? ອ້າຍວ່າຢາກໂລ່ງເດ້ແຖວນີ້ເນາະ. ເທິງຟ້າຢາກໂລ່ງເດ້ພີ່ນ້ອງເອີຍ. ເຮີ້ຍ ບາດນີ້ກໍໄດ້ ມີແຕ່ແນວໃດກໍຕາມແຕ່ເນາະ ໃນເລື່ອງວຽກເຮົານີ້ກະ ເຮົາກະຊິຄ່ອຍເຮັດໄປເນາະ. ໂດຍ. ແຕ່ວ່າຄືຢູ່ໃນສວນນີ້ກະຍັງແຕ່ຢາແນວເນາະ. ແນວກັບບັນໄດ. ຢາແນວກັບບັນໄດພີ່ນ້ອງເອີຍ. ມື້ນີ້ກະບໍ່ໄດ້ອັນນັ້ນເອົາມາຊັບເນາະ. ແວ່ຢູ່ ຫາກບໍ່ໄດ້ຖາມທາງນ້ອງເດ້ເນາະ. ເອົາຢາແນວຕິດໃສ່. ແຕ່ວ່າຍັງອີກເຫິງຢູ່ລະວະ ໃນເລື່ອງເຂົ້ານີ້ ອີກປະມານຈັກມື້ນ້ອງຊິອອກໄປ? ຖ້າເບິ່ງກ່ອນ ຖ້າເບິ່ງ ຟັງເບິ່ງກ່ອນ. ອັນຍັງທັນໄດ້ ອັນນີ້ຫາ ຍັງທັນໄດ້ຮອດມື້ກ່ຽວເດ້. ວິດກ່ອນເນາະ ເບິ່ງຟ້າເບິ່ງຝົນກ່ອນເນາະ. ໂດຍ ມັນຕ້ອງມີມື້ລົງນີ້ເດ້ ມັນກ່ຽວກັນ. ເວົ້າກັນເຫເນາະ ວ່າບໍ່ເບິ່ງຟ້າເບິ່ງຝົນບໍ່ ຫາຄົນມາກ່ຽວເຂົ້າ ມັນແບບແທ້ເນາະ ຄືແດດຢູ່ວ່າຊັ້ນນະ. ໂດຍ ແດດມຽງໆ ບັດມາບາດດຽວເນາະ. ແມ່ນ. ຄຶບມາບາດດຽວ ອ້າໂລດໂຍ. ບໍ່ເບິ່ງຂ່າວບໍ່ວ່າຊັ້ນ. ອ້າວ ຢາກແລ້ວນີ້ ຟ້າວນຳງານນີ້ແຫຼະວ່າຊັ້ນ. ເອີຍ ເປັນໄປແລ້ວພີ່ນ້ອງເອີຍ. ພໍແຕ່ກ່ຽວແລ້ວເດ້. ໂອ້ຍ ນ້ອງເອີຍ ໄປຢູ່. ຄົນງານຂຶ້ນວິດໄຮ່ນາຢູ່ບໍ່? ວິດ ວິດ. ພໍດີວິດເນາະ. ພໍດີຍ່າງນະ ຊິພາຄົນງານເມືອ ຊິພາຄົນງານເມືອ ບັດເສັດວ່າບໍ່ມາຮອດໃນຂອງໃຄວ່າຊັ້ນ. ຫາກຫຼາຍຄົນຢູ່ດອກ ບໍ່ມີແຕ່ອ້າຍດອກມື້ວານ. ໂດຍ. ມັນຝົນຕົກເຂົ້າ ເອົາເດ້ ຝົນຫ້ຳເຂົ້າເດ້. ກ່ຽວເນາະ. ຫຼາຍໆ. ກ່ຽວຫຼາຍມື້ວານນີ້ ຈ້າງນຳກໍມີ ໄປກະຈົ່ມແຊວໆ. ດຽວວິດຈາກມື້ນີ້ໄປກະໄຄແດ່ດອກເນາະ ບັດນີ້ເນາະ. ໂດຍ. ບໍ່ຕົກໄຄແດ່. ຫາກຄຶ້ມໆຢູ່ໄດ໋ມື້ນີ້ກໍໄດ້. ກັ້ນໃຈຢູ່ເນາະ. ໂດຍ ຟັງເບິ່ງຕອນແລງນີ້. ກິນເຂົ້າບໍ່? ໄປຊະ ໄປນ້ອງໄປ ກິນເຂົ້າກິນນ້ຳໄປ ມາແຕ່ວຽກເມື່ອຍ. ໄປນ້ອງ ອັນນ່າ ເສືອທອງ. ຄືຊິປະມານນີ້ແລ້ວຊັ້ນພີ່ນ້ອງເອີຍ.